ອັນນີ້ທ່າຕຳເນາະນີ້ເນາະ. ແມ່ນບໍ່? ເອີດນີ້ເນາະ. ສາມີ ສາມີບໍ່? ສາມີ ໃບດິນທີ່ເຮົາມັດຮົ້ວມັດຮາວນັ້ນນະ ເຂົາເຈົ້າເອົາມາມັດເຮັດເຮືອນເດ້ນີ້. ຢາກໄດ້ບໍ່? ຜົວກະດາຍ ຜົວຜູ້ໄທ ຜົວຜູ້ໄທ ສະແອະ ສະແອະ. ໂອ້ ກຳລັງຕຳເຂົ້າພີ່ນ້ອງ. ໂດຍຫຍັງອັນນີ້? ໂດຍນັ້ນນະ ໂດຍມະເລນ ໂດຍມະເລນ. ໂອ້ ອັນນີ້ເຂົ້າມະເລນ. ອັນນີ້ທ່າຕຳເນາະນີ້ເນາະ. ແມ່ນບໍ່? ເອີດນີ້ເນາະ. ອາການກໍໄລ່ ປ້າ ມີແຕ່ຫ້ຳຕິດໜ້າເພິ່ນ. ໂອ້ ຄັກເນາະ ພຸ້ນ. ຍາມອອກໄກໆໄດ້ອີ່ຫຼ້າ. ອີ່ຫຼ້າບໍ່? ຜູ້ຍິງບໍ່ ຜູ້ຊາຍ? ຜູ້ຊາຍ ຜູ້ຊາຍ ຜູ້ຊາຍໝົດສອງເລີຍບໍ່? ບໍ່ ລູກເຂົານີ້. ລູກເຂົາ. ລູກຜູ້ນີ້ບໍ່? ນ້ອງ. ນ້ອງຜູ້ນີ້. ນັ້ນບໍ່ມາຕຳບໍ່? ຮະ? ອາກາຍ ອາກາຍແລ້ວແຖວຊາດ ມາແຕ່ໄຮ່ບໍ່? ໄປຮູດເຂົ້າບໍ່? ໂອ້ ໄປຮູດເຂົ້າມາແຕ່ໄຮ່. ນີ້ພີ່ນ້ອງມາແລ້ວເຫັນເພິ່ນກຳລັງຢືນຢູ່ ຄິດວ່າຊິຕຳເຂົ້າ. ອັນນີ້ບໍ່ ເຂົ້າເຈົ້າບໍ່ນະ? ກຳລັງຊິມາຕຳເນາະ. ຊື່ນາງຫຍັງອັນນີ້? ນາງມີ. ນາງມີ. ມາແຕ່ໄຮ່. ໄກບໍ່ໄຮ່ເຈົ້າ? ໄກ. ຍ່າງໄປບໍ່? ໂອ້ ຈັກຊົ່ວໂມງ? ຂ້ອຍບໍ່ຮູ້ເລີຍ. ມາແຕ່ໄຮ່ພີ່ນ້ອງ ຮູດເຂົ້າ. ໃກ້ຊິແລ້ວແລ້ວບໍ່ ຮູດເຂົ້ານະ? ຍັງ. ຍັງ. ໄດ້ຈັກກະສອບແລ້ວ? ບໍ່ຮູ້. ໂອ້ ເຈົ້າຮູດຜູ້ດຽວໄດ້ບໍ່? ມື້ໜຶ່ງມື້ລະເປົາ? ບໍ່ໄດ້. ໂອ້ ໄປຮູດກັບໃຜ ຮູດເຂົ້າ? ເບະບະ ເບະບະ. ໂອ້ ໄປກັບພໍ່ກັບແມ່. ເຈົ້າເປັນລູກສາວກົກບໍ່? ຮະ? ກີ້ ອັນໃດ? ກີ້ ກີ້ນີ້ສາວກົກ. ໂອ້ ເຈົ້າສາວກາງ. ໂອ້ ແລະດຸງ ດຸງໃໝ່. ໂອ້ ເດ້ ອັນນັ້ນເນາະ ກຳລັງມາຕຳເຂົ້າພີ່ນ້ອງເນາະ ສອງອ້າຍນ້ອງ. ໄປຊ່ຳນີ້ລະມາແລ້ວ 3-4 ໂມງນະມາເຮືອນເນາະ. ສາວມີພີ່ນ້ອງເອີຍ ກະມູນມີ ອັນນີ້ ອາເມາະມີ ແມ່ນ ມີເຕຍຈະໂດຍໃຊ່ໄໝເດີ ດຸໝັ່ນແທ້ໄດ໋ນີ້ໄດ໋. ໂອ້ ໂອ້ ເຕຍນີ້ ເຕຍຈະໂດຍແລ້ວ. ເບິ່ງເຮົາຊິໂກບໄວ້. ໂກບຊະ. ອັນນີ້ບໍ່ແມ່ນລູກເຈົ້າເນາະ? ບໍ່ແມ່ນ. ມັນເຮົາເບິ່ງຄືຄັກເນາະ. ນີ້ລູກເຮົາ. ຜູ້ຍິງ. ຜູ້ຍິງ ອັນນີ້ຜູ້ຊາຍ. ຜູ້ຊາຍ. ໂອ້ ຄັກເນາະ. ໂອ້ ນຸ່ງເສື້ອພ້ອມເລີຍເນາະ. ສະບາຍເນາະ ນຸ່ງແທນເສື້ອ ແທນໂສ້ງ ບໍ່ແມ່ນແທນເສື້ອ. ຄັກເນາະ ເປັດໄກ່ຫຍັບໆນີ້. ໂອ້ ສາວເສື້ອເຫຼືອງຄືຍິ້ມຫວານ. ສາວໄປແລ້ວຜູ້ນັ້ນ. ສາມີ ສາມີບໍ່? ສາມີ ສາມີ. ອາເມາະມີເດ້ ໄດ້ເນາະ. ສາວຫຼາຍບໍ່ຢູ່ບ້ານນີ້? ຫຼາຍ. ຈັກຄົນ? ໄດ້ສີ່ຫ້າຄົນ. ໂອ້ ປະມານສີ່ຫ້າຄົນພີ່ນ້ອງເນາະ ໝົດບ້ານ ໝົດບ້ານ ໝົດດ້ານນ້ຳສ້າງພີ່ນ້ອງ ມີທັງໝົດຫ້າຄົນ. ຄົບແລ້ວ ອາເມາະມີນີ້. ໄປອຸ້ມບຸນກໍໄດ້ ຖາມຊື່ ຖາມຊື່ປຶ້ງວ່າ ປົບເລີຍເນາະ. ປົບເລີຍ. ລະອາຍຊື່ພະເຈົ້າໄປເລີຍ. ນາງປຶ້ງ ນາງປຶ້ງ ນາງປຶ້ງລະປົບເລີຍເນາະ. ໂອ້ ເປັດໄກ່ເຂົາເຈົ້ານີ້ຫຼາຍ. ນີ້ກໍຄືເຮືອນທີ່ເຂົາເຈົ້າເອົາສ້າງຄອບສ້າງຄົວໃໝ່ ເຂົາເຈົ້າກໍເລີ່ມມາປຸກເຮືອນຫຼັງໃໝ່ ແຕ່ຍັງບໍ່ທັນແລ້ວເທື່ອ. ເວລາທີ່ເຂົາເຈົ້າສ້າງຄອບຄົວໃໝ່ ຫຼືວ່າລູກຊາຍເນາະ ເອົາໃພ້ມາເຮືອນ ຫຼັງຈາກນັ້ນເຂົາເຈົ້າກໍຈະເລີ່ມອອກເຮືອນເນາະ. ເຮືອນໃໝ່ກໍຊິປະມານນີ້ເນາະ ແລະ ຫຼັງຈາກນັ້ນກໍອອກເຮືອນມາ ແລ້ວກໍຈະ ນີ້ແຫຼະ ເອົາໄມ້ຈາກປ່າຈາກດົງຈາກທຳມະຊາດນີ້ແຫຼະ ນີ້ມີໄມ້ພຸງໄມ້ພາງເນາະ ມາສ້າງ ຫຼືວ່າມາເຮັດເປັນເຮືອນໃໝ່ ນີ້ເດ້. ເອົາຫວາຍດິນພີ່ນ້ອງ ເອົາຫວາຍດິນມາມັດ ຫວາຍດິນທີ່ເຮົາມັດຮົ້ວມັດຮາວນັ້ນນະ ເຂົາເຈົ້າເອົາມາມັດເຮັດເຮືອນເດ້ນີ້ເດ້ເນາະ ໂດຍທີ່ວ່າເຈົ້າບໍ່ໄດ້ໃຊ້ເຫຼັກຕະປູ ນີ້. ແລ້ວກໍມາຕັດໄມ້ນີ້ມາລຽນເນາະ ລຽນໆໆ ແລ້ວກໍສັບຟາກຕົວນີ້ ທາງເທິງນີ້ກໍຄືກັນ ທາງເທິງນີ້ກໍຕັດໄມ້ ແລ້ວກໍຜ່າຈັກ ຈັກ ຈັກ ແລ້ວເອົາຕາມັນເກາະໃສ່ກັບໄມ້ທີ່ເຮົາສອດໄປທາງເທິງນັ້ນ ແລ້ວກະສາມາດມຸງເປັນຫຼັງຄາໄດ້ເນາະ. ອັນນີ້ຄືພູມປັນຍາຂອງຊາວບ້ານໃນຊົນນະບົດ. ນີ້ ອັນກະຊິເປັນໂຮມສະເຕ ແມ່ນຫຍັງຕ່າງໆໄດ້ເນາະ ໃນເຂດຊົນນະບົດ. ຄາດເດົາປະມານ 34. ສາວມີ ສາວເໝາະມີ ແມ່ນ. ເປັດກໍພໍເປັດ. ອາແບງນະ ອາແບງ ອາແບງກໍຄືຫ້ອຍໄວ້ ຫ້ອຍໄວ້ກ່ອນ. ເມື່ອກີ້ນີ້ຕຳໃຫ້ ຕຳໃຫ້ເອື້ອຍເພິ່ນນີ້. ນີ້ເພິ່ນຊິຟັດແລ້ວບັດນີ້ເນາະ. ແມ່ນ. ຊ່ຳນີ້ເລີ່ມມາແຕ່ໄຮ່ແຕ່ສວນແລ້ວ. ເຈົ້າບໍ່ໄດ້ອອງເຂົ້າມານຳເນາະ? ປົກກະຕິກໍອອງເຂົ້າມານຳ ຮູດແລ້ວປະໄວ້ຢູ່ໄຮ່ບໍ? ກຣາວ ຜິດບໍ່? ແມ່ຊາດເຈີແມ່ດະດອນໄທໄໝ. ແມ່ຕະກີ ຄະອັນໃນ ຄະອັນໃນ ຄະອັນໃນ. ສ່ວນຫຼາຍເຂົາເຈົ້າສະປິກຍັງບໍ່ທັນໄດ້ຮູ້ຈັກກັນປານໃດ ຄົນລະພາສາຈັ່ງຊີ້ແຫຼະ. ສື່ສານຍັງບໍ່ທັນອັນນັ້ນເນາະ. ເອົາ ຕຳແລ້ວກໍຟັດ ສີ່ຫ້າຄົນນະຜູ້ສາວ. ມີປະມານຫ້າຄົນເພິ່ນວ່າ. ຄັກ ຫາເບິ່ງໄດ້ຍາກ. ອັນນີ້ຄືໂຮງສີບູຮານ. ເອົາເລີຍ ຟັດໂລດ ສຸກໆ ມາເຊີຊຸມເຮົານະ. ເປັດກໍຫຸ້ມຍາບແລ້ວເນາະ. ຄັກເອີຍ ນີ້ນີ້ ທັງເປັດທັງໝາເລີຍ. ໂອ້ ອັນນີ້ຄືໜ້າເວກຫຼັກໆຂອງຜູ້ຍິງເລີຍ. ລົດແກ່ເຄື່ອງແຕ່ກະເຕາະນີ້ຫາກະຮອດນີ້. ອໍ ໄປກະເຕາະບໍ່? ໄປກະເຕາະແລ້ວນີ້. ອັນໃຫຍ່ໆ ບ່ອນໃສ່ສີ່ແຍກຫັ້ນແຫຼະ ບີບແກໃສ່ແລ້ວນະ ເປກໆ ເປກໆ. ເຈົ້າມີເຫັນ ຍັງຕຳອີກຈັກລອບນີ້? ອີກສອງບໍ່? ເອົາເລຍປາກຄົກນະ ຂຶ້ນໂລດ. ນັ້ນແຫຼະ ຢ່າມັນ ຢ່າມັນປົກ. ມື້ອື່ນເຊົ້າຕຳອີກບໍ່? ຕຳຕະຫຼອດ. ຕອນເຊົ້າກໍຕຳ. ຕຳຕອນເຊົ້າຕອນແລງເນາະ. ຕອນເຊົ້າຕຳ ຕອນແລງຕຳນີ້ເນາະ. ຈັກຄົນກິນເຂົ້າຢູ່ເຮືອນ? ຊີນະ ຊີນະ ເຊີງ ເຊີງ ຫ້າຄົນ ຫ້າຄົນບໍ່? ໂອ້ ເຊີງ ສະເພາະລາວຈັ່ງຕຳຕະຫຼອດແຫຼະ. ຫ້າຄົນເລີຍ ຖືວ່າເປີດມາເຕີບໄດ້ກິນເຂົ້າແລ້ວ. ທັງເຊົ້າທັງແລງ. ຜົວບໍ່ໄດ້ຕຳຊ່ວຍບໍ່? ບໍ່. ມີແຕ່ເມຍເນາະຕຳເນາະ. ສະບາຍເນາະຜົວເນາະ. ບໍ່ໄດ້ສະບາຍ ເອົາລູກ. ໂອ້ ຜົວເອົາລູກ ຜົວເອົາລູກ ຜົວເອົາລູກໃຫ້ແລ້ວໃຫ້ເມຍຕຳ. ຄັກເອີຍ ນີ້ເນາະ. ໄຄຢູ່ ໄຄກວ່າລາວນັ່ງສູບຢາທວນໆ. ໄຄຢູ່ ລາວຕຳຊ່ອຍ ເອົາລູກຊ່ອຍ. ປ່ຽນກັນບໍ່ໄດ້ບໍ່? ໃຫ້ເຈົ້າເອົາລູກ ໃຫ້ຜົວຕຳ. ເຮີ້ຍ ແລ້ວແລ້ວເນາະ. ມັນຈະຕຳເຂົ້າຢ່າເອີຍ. ຢ່າເລີຍເນາະ ກັບເມຍນະເນາະ ປະເມຍເລີຍເນາະ ຄັນຕຳເຂົ້າເນາະ. ຄືຜູ້ຄົນວ່າຟ້າຜ່າ. ມາແຕ່ຮູດເຂົ້າແລ້ວຕຳເຂົ້າອີກເນາະ. ເນາະ ໜ້າເວກຫຼັກໆຂອງຜູ້ຍິງ. ຕຳເຂົ້າແລ້ວໄປເຮັດກິນອີກບໍ່? ຕາຈ່າຍເນາະ ຕາຈ້າບໍ່? ຕາໄວ້. ໂອ້ ຕັກນ້ຳ ຕັກນ້ຳກ່ອນ ກໍເດີໄວ້. ຕັກນ້ຳ ຕັກນ້ຳແລ້ວໜຶ້ງເຂົ້າ ເຮັດກິນ. ຄັກເນາະ. ກິນເຂົ້າແລ້ວ ແລ້ວກໍນອນ. ເມື່ອຍພີ່ນ້ອງເອີຍ. ກິນເຂົ້າຕາເວັນແລ້ວເນາະ ບໍ່ມີໄຟເນາະ. ຈ້າແຕ່ເປືອງເລີຍ. ກິນເຂົ້າກັບຫຍັງແຕ່ລະມື້? ຈ້າລະເວີຍ. ກິນແບບນອນ. ບໍ່ມີຫຍັງກິນ ບໍ່ມີອາຫານ ບໍ່ມີອາຫານ. ກິນຜັກໄປນຳມື້ນັ້ນແຫຼະເນາະ. ບັດບ່າຍເນາະ ແຈ່ວ ອາບັງ ຈ້າຕຽວ ຈ້າຕຽວ ຈ້າບອຍນັ້ນເນາະ. ຈ້າອາບັງ ຈ້າອາບັງ. ອາບັງຊື່ເນາະ ອັນນີ້ເນາະ. ອຸ້ຍ ຄັນຊ່ວຍອັນ ຄັນໄປຫາລະມີເພິ່ນວ່າ ຄັນບໍ່ໄປລະບໍ່ໄດ້ກິນ. ປາຈຸເອລະເຊມ. ຫຼັງຈາກທີ່ເຮົາໄປສຳພາດຊາວບ້ານເນາະ ທີ່ກຳລັງຕຳເຂົ້າໃນບັນຍາກາດຍາມແລງທາງດ້ານພຸ້ນເນາະ ໂອ້ ທາງດ້ານໂຊນທາງພຸ້ນເນາະ ກະບໍ່ມີຄວາມແຕກຕ່າງຫຍັງຫຼາຍ ແຕ່ກະຈະປ່ຽນແປງຂຶ້ນໜ້ອຍໜຶ່ງ ກະຈະມີ ຈາກທີ່ວ່າເຮືອນມຸງແຜ່ນ ເຂົາເອີ້ນວ່າມຸງໄມ້ ມີຫຍັງຕ່າງໆ ແລ້ວກະປ່ຽນມາເປັນມຸງສັງກະສີ ພີ່ນ້ອງເນາະ. ຫຼັງນີ້ຈະເປັນເຮືອນໃນບ້ານເນາະ ເຮືອນໃນບ້ານກະຈະຫຼັງໃຫຍ່ແດ່ ແລ້ວກະເປັນເຮືອນມຸງແປ້ນ ຫຼືວ່າເປັນເຮືອນມີຖານະແດ່ເນາະ. ທາງດ້ານລຸ່ມກະຈະມີລົດໄຖ ມີລົດໄຖຫຍັງຕ່າງໆເນາະ. ໂອ້ ມີລູກນ້ອຍໄຫ້ ພີ່ນ້ອງເອີຍ ທາງນີ້ກຳລັງໄຫ້ວາກໆແລ້ວເນາະ. ທາງນີ້ຈະເປັນເລົ້າເຂົ້າເນາະ ຫຼືວ່າຍຸງຂ້າວ ນີ້ເປັນຍຸງຂ້າວ. ໂອ້ ອັນນີ້ແມ່ນລູກໂບມສະໄໝສົງຄາມເດ້ ໂຕນີ້ນະ. ນີ້ ໂຕນີ້ທີ່ເຂົາເຈົ້າເອົາມາເກັບມາ ຄືຊິແມ່ນເອົາມາແຕ່ປ່າເນາະ. ນີ້ ໂຕນີ້ແມ່ນຢ້ານຕົກລົງແບບນີ້ ຕົກຖັງຄືຈັ່ງຊີ້. ໂອ້ ຍັງຄືເກົ່າເນາະ ເຮືອນຫຼັງນີ້ເນາະ. ຫຼັງນີ້ຍັງຄືເກົ່າແບບດັ່ງ ນີ້ ເລີ່ມເຢ້ ເລີ່ມບູຮານໄດ໋ນີ້ນະ ເລີ່ມເຢ້. ເຮົາມາປີແລ້ວນີ້ ເຂົາກຳລັງເຮັດໃໝ່ ງາມເດ້ປີແລ້ວນີ້. ໄດ້ຄ້ຳແລ້ວປີນີ້ ມາປີນີ້ ໄດ້ຄ້ຳໃໝ່ແລ້ວ ພີ່ນ້ອງ. ໃສ່ວ່າຄັນໄດທາງຂຶ້ນບໍ່ເຫັນ ຄັນໄດຂຶ້ນ ຂຶ້ນຢູ່ນີ້ນະ ຂຶ້ນຢູ່ນີ້ບໍ່? ເບິ່ງເກງມະລິດ ເກງມະລິດຢູ່ເນາະ. ບ່ອນເກົ່າ ຮອຍຕີນເຂົາຢຽບ ນີ້ ຢຽບຂຶ້ນທາງນີ້ບໍ່? ໄປຢຽບປັບນີ້ກໍລອດຂຶ້ນນີ້ເລີຍ. ບໍ່ແມ່ນຕິໂຕນີ້ ແມ່ນດອກ ໂຕນີ້ເຂົາເຈົ້າຄ້ຳເຮືອນ ຂຶ້ນຊິແມ່ນຂຶ້ນທາງພຸ້ນ ຢູ່ນີ້ເຂົາກໍຂຶ້ນນີ້. ໂອ້ ມີໂທລະທັດເດ້ ມີໂທລະທັດ ເຈົ້າໃສ່ໝໍ້ໄຟ ນີ້ ເອົາບໍ່ຄັນໄດກ່າຍເຂົາເຈົ້ານີ້ ກ່າຍຊະນີ້ ນີ້ ກ່າຍຊະນີ້ແລ້ວຂຶ້ນເລີຍ. ໂອ້ ມີຄັນໄດນະເຮີ້ຍ ແບບນີ້ແລ້ວກໍຂຶ້ນແບບນີ້ ມີຫ້ອງສ້ວມ. ໂອ້ ມີໂທລະທັດພ້ອມໄດ໋ນີ້ ໂທລະທີວີພ້ອມໄດ໋ນີ້. ເບິ່ງຢູ່ຫ້ອງນອນ ໂຊລາເຊວເນາະ ເບິ່ງຢູ່ຫ້ອງນອນເລີຍເນາະ. ຄັກ ພຸ້ນ ໂຊມ ໂຊມ ຫ້ອງສ້ວມ. ໂຕນີ້ຈະເປັນເຮືອນຄົວ ຍາມໜາວມັນລົມພັດວີໆ ເຮົາເຊິ່ງຄັກຂະໜາດເລີຍ. ໂອ້ ຈະຂຶ້ນທາງໃດກໍຂຶ້ນໝົດເລີຍ ທາງເທິງຫຼັງຄາ ທາງຝາເນາະ ສອດພື້ນພ້ອມ. ເຮືອນບູຮານແບບດັ່ງເດີມ ຄລາສສິກຂະໜາດພີ່ນ້ອງ. ນີ້ ຖ້າເຮົາໄດ້ໄມ້ຫຼາຍໆ ໄປເຮັດໄປປຸກຢູ່ໃນເຮືອນນີ້ ຄືຊິຄັກເລີຍນີ້. ເຈົ້າຈະໃສ່ແບບນີ້ ທຸກຫຼັງຄາເຮືອນແບບນີ້ເບິດ. ອັນນີ້ແມ່ນຫຼັງຄາພີ່ນ້ອງ ຫຼັງຈາກທີ່ເຂົາເຈົ້າດັງໄຟຢູ່ທາງດ້ານເທິງແລ້ວກໍ ມັນກໍຈະອາຍຄວັນຈະຂຶ້ນໄປໃສ່ເທິງຫຼັງຄາເຂົາເຈົ້າ ແລ້ວຈະເຮັດໃຫ້ໄມ້ນີ້ບໍ່ມີມອດກິນເນາະ ແລ້ວເຮັດໃຫ້ມັນທົນທານ. ໃຫ້ເຂົ້າໃຈວ່າຫຼັງຄານີ້ຍັງໃຊ້ໄດ້ກຸ້ມດົນ ແຕ່ວ່າເສົາພີ້ແຫຼະ ເສົາໄມ້ຊິໄປກ່ອນ ເນື່ອງຈາກວ່າມັນຝັງດິນ ແລ້ວຈະເຮັດໃຫ້ປວກກິນ ຫຼືວ່າໄມ້ນີ້ບໍ່ແມ່ນໄມ້ເນື້ອແຂງ ເປັນໄມ້ເນື້ອອ່ອນເນາະ ຖືກນ້ຳ ຖືກຄວາມຊຸ່ມຢູ່ຕະຫຼອດ ມັນກໍຈະເຮັດໃຫ້ມັນຊຸດເນາະ. ນີ້ພີ່ນ້ອງ ອັນນີ້ຄືເຮືອນຫຼັງຄາສສິກ ທີ່ຊາວບ້ານເພິ່ນໄດ້ສ້າງໄດ້ປຸກຢູ່ໃນເຂດຊົນນະບົດ ຫຼືວ່າການເອົາຊີວິດລອດໃນປ່າ ວ່າງ່າຍໆຊະເນາະ. ນີ້ຄື ອັນນີ້ບໍ່ແມ່ນເຮືອນເດ້ພີ່ນ້ອງ ອັນນີ້ເປັນເລົ້າ ອັນນີ້ເປັນເລົ້າເຂົ້າເນາະ. ຫຼັງຈາກທີ່ເຖິງລະດູການເກັບກ່ຽວ ເຂົາເຈົ້າກໍຈະເລີ່ມຮູດເຂົ້າຮູດນ້ຳເນາະ ແລ້ວກໍຈະປຸກເລົ້າ ຫຼືວ່າສ້າງເລົ້ານີ້ໄວ້ກ່ອນເນາະ ປຸກເລົ້າຂຶ້ນມາເພື່ອວ່າເວລາເຂົາເຈົ້າໄປຮູດເຂົ້າແລ້ວນີ້ ຈຶ່ງມີບ່ອນໄວ້ເຂົ້າໄວ້ນ້ຳເນາະ. ເລົ້າເຂົ້າເຂົາເຈົ້າກໍຈະປຸກຫຼັງໃຫຍ່ໆ ຄືຈັ່ງຊີ້ເນາະ ເພື່ອຮອງຮັບບໍ່ໃຫ້ມັນເຫ່ຍ ມັນຮົ່ວ ມັນໄຫຼໄປໃສ. ນີ້ທາງດ້ານລຸ່ມນີ້ເຂົາເຈົ້າເຮັດຄອກເປັດຄອກໄກ່ໄວ້ອີກ ນີ້ ເພື່ອຈະລ້ຽງເປັດລ້ຽງໄກ່ຢູ່ທາງໃຕ້ຍຸງຂ້າວ ຫຼືວ່າໃຕ້ຖົນຍຸງຂ້າວນີ້ເນາະ. ນີ້ເຂົາເຈົ້າເຮັດຫຼັງງາມໆເນາະ ເພື່ອຮອງຮັບ ເພາະວ່າໄມ້ນີ້ກະອາໄສວ່າມັນຫາງ່າຍຈາກທຳມະຊາດນີ້ແຫຼະພີ່ນ້ອງເນາະ. ແລ້ວກໍເອົາມາເຮັດເລົ້າເນາະ ນີ້ເປັນເລົ້າເຂົ້າ ແລ້ວກໍໄປຮູດເຂົ້າ ແລ້ວກໍກຽມເອົາມາໄວ້ຢູ່ໃນເລົ້ານີ້ແຫຼະ ໃນກິນແຕ່ລະ ໃຫ້ມັນກຸ້ມແຕ່ລະປີແຕ່ລະຫຍັງຕ່າງໆເນາະ. ເຂົາເຈົ້າເຮັດເລົ້າໃຫຍ່ຈັ່ງຊີ້ ກໍຄືໜຶ່ງ ໄດ້ເຂົ້າຫຼາຍ ສອງ ກໍຄືເຮັດເທື່ອດຽວແລ້ວກໍໃຫ້ມັນກຸ້ມ ຫຼືວ່າໃຫ້ມັນຖາວອນເລີຍ ເພາະວ່າເຂົາເຈົ້າມຸງສັງກະສີເດ້ເນາະ ປະມານ 5-6 ປີ 10 ປີຍັງສາມາດໃຊ້ໄດ້ຢູ່. ໄມ້ທີ່ເຂົາເຈົ້າໃຊ້ນີ້ກໍເປັນໄມ້ແກ່ນລ້ອນ. ຜູ້ສາວຍ່າງ ໂອ້ໂທ້ ໄວເນາະອີ່ຫຼ້າເນາະ ປັບ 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 ສອງຄົນເດ້ ມີແຕ່ແຮງ ຜູ້ມີແຮງໝົດ. ອັນນີ້ເອົາຜົວແລ້ວບໍ່ນີ້? ເອົາຜົວແລ້ວ? ຍັງ ຍັງ ກະມູນເນາະ. ໂອ້ ຜູ້ສາວສອງຄົນ ກະມູນແຍະເນາະ. ຊື່ແນວເລີຜູ້ນີ້ ຊື່ຫຍັງອັນນີ້? ຮະ? ອາແຣນ ໂອ້ ອາເມາະອາແຣນ ກະມູນແຣນ. ປິດນ້ຳມາພີ້. ເອີຍ ຄັກເອີຍ ນີ້ ກັບຫຼັງແລ້ວບັດນີ້ ເມືອເປັນນ້ອງໃພ້ເຮົາຊະບໍ່? ເມືອບໍ່? ມາຢູ່ບ້ານອ້າຍເມືອບໍ່? ບໍ່ເມືອ. ເອົາຜົວຢູ່ພຸ້ນເປັນເຜີ. ບໍ່ຢາກໄດ້ບໍ່ ຜົວກະດາຍ? ຜົວຜູ້ໄທ. ຜົວຜູ້ໄທ. ໃສ່ ໃສ່ແອະ. ໂອ້ ແລ້ວຊາດອົກຫັກເປັນຕຸຍ. ມັກຜົວບຣູບໍ່? ເອົາຄົນບຣູດຽວກັນສະບາຍເນາະ ເວົ້າພາສາດຽວກັນ. ເປັນຫຍັງຄືບໍ່ມັກຜົວຜູ້ໄທ ຜູ້ບ່າວຜູ້ໄທ? ກະດ້າງສະຕອຍ. ບໍ່ມັກ. ເປັນຫຍັງຄືບໍ່ມັກ? ຮະ? ພະເລີພະລາຈ້າຕະແຍະ ກະຍົມເດີງຈູ້. ຮະ? ເປັນຫຍັງຄືບໍ່ມັກ? ມີເຍາະເວົ້າພະເລີພະລາ. ເນາະ ໄປໃສແລ້ວ ນາງມີນະ ກົບອີກແລ້ວ. ພຸ້ນ ນັ່ງສະມະເກີຍຢູ່ເລີຍພຸ້ນ ມາພີ້. ສະມະເກີຍບໍ່? ອາກາດອີກແລ້ວ. ໂອເຄທ່ານຜູ້ຊົມເນາະ ອັນນີ້ກໍຄືຮູບພາບບັນຍາກາດເນາະ ວິຖີຊີວິດຂອງຊາວບ້ານນ້ຳຊ້າງ ເມືອງບົວລະພາ ແຂວງຄຳມ່ວນ ມີປະມານ 10 ປາຍກວ່າຫຼັງຄາເຮືອນ ເຊິ່ງໝູ່ບ້ານໃນເຂດນີ້ນີ້ຈະບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ແລ້ວກະໃນຍາມນີ້ແມ່ນເຂົາເຈົ້າຈະໃຊ້ນ້ຳຢູ່ຫ້ວຍພໍໄດ້ຊົມໃຊ້ ແຕ່ຖ້າຍາມແລ້ງຈະມີນ້ຳສ້າງຢູ່ບໍ່ໜຶ່ງ ທີ່ເຂົາເຈົ້າໝົດບ້ານນີ້ຈະພາກັນໄປຊົມໃຊ້ນ້ຳສ້າງຢູ່ນັ້ນ ແຕ່ວ່າກໍຈະລຳບາກໜ້ອຍໜຶ່ງ ຖ້າໃນຍາມແລ້ງ ຫຼືວ່າໜ້າແລ້ງ ຖ້າໝົດໜ້າຝົນນີ້ ໝູ່ບ້ານໃນເຂດນີ້ຈະບໍ່ມີຄວາມປ່ຽນແປງຫຍັງຫຼາຍພໍປານໃດເນາະ ກໍຈະມີເຮືອນບາງຫຼັງເນາະ ທີ່ວ່າຍັງຄົງຮັກສາເຮືອນແບບບູຮານດັ້ງເດີມ ນັ້ນກໍຄືຈະເປັນເຮືອນມຸງແປ້ນ ຫຼືວ່າມຸງໄມ້ເນາະ ໄມ້ກໍຄືຈະເປັນໄມ້ພຸງ ໄມ້ພາງເນາະ ໄມ້ເຮ້ຍ ໄມ້ໄລ່ ອີ່ຫຍັງຕ່າງໆເນາະ ເຊິ່ງເນາະ ຖ້າເປັນໜໍ່ມັນກໍສາມາດເອົາມາກິນໄດ້ ແຕ່ຖ້າເປັນລຳເປັນກໍ ກໍສາມາດເອົາມາສ້າງເຮືອນແປງຊານ ອັນນີ້ຄືການເອົາຕົວລອດຂອງຊາວບ້ານຢູ່ໃນເຂດຊົນນະບົດ ກໍຄືຊາວບ້ານນ້ຳສ້າງເຮົານີ້ເນາະ ອັນນີ້ຄືທີ່ບ່າວຕຸກມານີ້ກໍຄືມາສຶກສາຮຽນຮູ້ວິຖີຊີວິດການເອົາຕົວລອດຂອງຊາວບ້ານ ວ່າເຂົາເຈົ້າຢູ່ຈັ່ງໃດ ຢູ່ປ່າຢູ່ດົງ ໂດຍທີ່ວ່າບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຄືຈັ່ງຊີ້ເນາະ ເຂົາເຈົ້າກິນຫຍັງເນາະ ເຂົາເຈົ້າອາໄສທຳມະຊາດນີ້ເປັນຫຼັກເນາະ ກໍຄືອາໄສວັດຖຸດິບທີ່ຫາຈາກທຳມະຊາດ ໂດຍທີ່ວ່າຍາມນີ້ແມ່ນບໍ່ແຕກຕ່າງຫຍັງກັບຊົນເຜົ່າຫຼາຍໆບ່ອນທົ່ວໄປ ກໍຄືຈະກິນໜໍ່ໄມ້ເປັນຫຼັກເນາະ ແລ້ວກະເຄື່ອງປູກຂອງຝັງ ບໍ່ວ່າຈະເປັນຜັກໝີ່ຊີຊໍ່ທີ່ເກີດໂດຍທຳມະຊາດ ແລ້ວກະປູກເອງເນາະ. ຊົນເຜົ່ານີ້ ໝູ່ບ້ານນີ້ນັບຖືຜີ ບໍ່ມີສາສະໜາ ເປັນຊົນເຜົ່າບຣູເນາະ. ເອົາ ໂອເຄທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກະຫວັງວ່າຈະໃຫ້ຄວາມຮູ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ບ່າວຕຸກ ແລະ ອ້າຍສີຫອມ ຂໍລາທ່ານຜູ້ຊົມໄປກ່ອນ.